ທັກທາຍສະບາຍດີເນາະ, ມື້ນີ້ຈະມາສາທິດຕໍ່ເນາະ, ຕໍ່ຈາກຄລິບທີ່ແລ້ວເນາະ. ຄລິບທີ່ແລ້ວລະແມ່ນເຮົາສະໝັກຜ່ານແລ້ວເນາະ, ແລ້ວກະຢືນຢັນຕົວຕົນຜ່ານແລ້ວເນາະ, ແລ້ວມັນກະຈະຂຶ້ນມາ ເວລາເຮົາລັອກອິນ ມັນກະຈະຂຶ້ນມາໜ້ານີ້ເນາະ. ແຕ່ວ່າມື້ນີ້ຊິມາເຮັດວິທີການເຊື່ອມຕໍ່ບັນຊີ ຫຼືວ່າເປີດບັນຊີແລ້ວ ແລ້ວໄປເຊື່ອມຕໍ່ກັບ MT5 ເນາະ. ໂອເຄ, ຫຼັງຈາກທີ່ເຮົາລັອກອິນເຂົ້າໄປໜ້ານີ້ປຶບ ໃຫ້ເຮົາເລື່ອນລົງໄປເນາະ, ເລື່ອນລົງໄປ ເລື່ອນລົງໄປເນາະ. ມັນຈະມີຄຳວ່າບັນຊີຈິງ ແລ້ວກະບັນຊີເດໂມເນາະ. ໂອເຄ, ຫຼັງຈາກທີ່ເຮົາເລື່ອນປຶບ ເຮົາຈະເລື່ອນລົງມາປຶບ ມັນຈະມີຄຳວ່າເປີດບັນຊີເນາະ, ມັນຈະມີຄຳວ່າເປີດບັນຊີຢູ່ນີ້ເນາະ. ເຮົາກໍກົດເປີດບັນຊີຢູ່ນີ້ເລີຍເນາະ. ອັນນີ້ແມ່ນກໍລະນີທີ່ເຮົາຈະເປີດເດໂມເດີເນາະ. ມັນໃຫ້ເຮົາໃສ່ຊື່ເນາະ, ເຮົາກໍໃສ່ຊື່ເຮົາໄປເລີຍເນາະ. ເບີໂທລະສັບ ເຮົາກໍໃສ່ເບີໂທລະສັບເຮົາໄປເລີຍ. ໂອເຄ, ອີເມວເນາະ, ເຮົາກໍໃສ່ອີເມວເຮົາໄປເລີຍ. ໂອເຄ, ຫຼັງຈາກນັ້ນມັນຈະມີຄຳວ່າກົດຢືນຢັນອີເມວເນາະ, ເຮົາບໍ່ຟ້າວໃສ່ເທື່ອ ຢືນຢັນອີເມວເນາະ. ເຮົາມາເລືອກເປັນ MT5 ເນາະ ເດໂມເນາະ, ກົດຢືນຢັນໄປ. ເລເວີເຣດ ໃຫ້ເຮົາເລືອກເປັນ ເຮົາເລືອກເປັນ 1,100 ເດີ. ອັນນີ້ເຮົາເລືອກເປັນ 1,100 ຫຼືເຮົາຈະໃສ່ເປັນ 1,500 ກໍໄດ້ເນາະ. ອັນນີ້ ດຽວອັນນີ້ເປັນເດໂມ ເຮົາຈະເລືອກເປັນ 1,500 ເນາະ. ຖ້າມັນເປັນບັນຊີຈິງ ເຮົາຈະເລືອກເປັນ 1,100 ເດີເນາະ. ປະເພດນີ້ກໍຄືເປັນປະເພດຂອງບັນຊີເດໂມ ເຮົາຈະໃສ່ເປັນປະເພດໃດເນາະ. ມັນຈະມີບັນຊີເຊັນເນາະ, ມັນມີ ແຕ່ວ່າບໍ່ໃຫ້ແນະນຳເລືອກຕົວອື່ນ, ໃຫ້ແນະນຳເລືອກເປັນສະແຕນດາດເນາະ. ເຮົາກໍມາກົດເປັນສະແຕນດາດປຶບ ເຮົາກໍມາເລືອກເນາະ. ສຳລັບເງິນເນາະ, ເງິນເດໂມເຮົາຢາກໄດ້ເທົ່າໃດ? ໜ່ວຍ ສິບ ຮ້ອຍ ພັນ ໝື່ນ, ເຮົາຢາກໄດ້ 50,000 ບໍ ເຮົາຢາກໄດ້ 10,000 ບໍເນາະ. ອັນນີ້ຂ້ອຍຈະໃສ່ 50,000 ເລີຍເດີ. ຫຼັງຈາກນັ້ນເຮົາກົດຍອມຮັບ ແລ້ວເຮົາຈຶ່ງກັບມາສົ່ງຕົວນີ້ເນາະ, ກົດສົ່ງບາດໜຶ່ງ ແລ້ວກໍກົດປຸ່ມເພື່ອຢືນຢັນວ່າບໍ່ແມ່ນບອດເນາະ. ເຮົາກໍກົດປຶບ. ໂອເຄ, ຫຼັງຈາກທີ່ເຮົາກົດແລ້ວ ມັນຈະເຫັນວ່າຕົວເລກນີ້ມັນຈະແຣນດອມເນາະ, ກໍເຮົາກໍຮີບຟ້າວເຂົ້າໄປເບິ່ງໃນເມວເນາະ. ເບິ່ງໃນເມວປຶບເນາະ, ມັນກໍຈະມີຂໍ້ຄວາມສົ່ງມາເນາະ, ຄືຕົວນີ້. ເຮົາກໍກົດເຂົ້າໄປເບິ່ງປຶບ, ໄປກັອບປີ້ເອົາໂຄດຕົວນີ້, ກັອບປີ້ມາວາງໃສ່ເນາະ, ມາວາງໃສ່ບາດນີ້ປຶບ. ແລ້ວເຮົາກໍກົດຢືນຢັນເປີດເລີຍເນາະ. ໂອເຄ, ຫຼັງຈາກທີ່ເຮົາເປີດແລ້ວປຶບ ເຮົາກໍມາເບິ່ງວ່າບັນຊີເຮົາມັນເປີດແລ້ວບໍ່ເນາະ. ມັນຍັງບໍ່ເຫັນຫຍັງ, ເຮົາກໍແລ່ນໄປເບິ່ງຢູ່ໃນອີເມວຂອງເຮົາວ່າມັນມາບໍ່ ປຶບ. ໂອເຄ, ມັນກໍຈະມາແລ້ວເນາະ. ອັນນີ້ສຳຄັນເດີ, ມັນຈະມີທັງເລກ ແລ້ວກະມີທັງລະຫັດຜ່ານເນາະ, ແລ້ວກະມີທັງເລກແອັກເຄົາເຮົາເນາະ. ຫຼັງຈາກທີ່ເຮົາໄດ້ນີ້ຈາກເມວມາແລ້ວ, ເຮົາກະໄປເຂົ້າທີ່ MT5 ເນາະ. ເຮົາຈະມາເຂົ້າທີ່ MT5 ປຶບ, ເຂົ້າທີ່ MT5 ປຶບ ແລ້ວແມ່ນໃຫ້ເຮົາເລືອກບ່ອນນີ້ເນາະ ປຶບ ໃຫ້ເຮົາກົດເພີ່ມເນາະ, ມັນຈະມີຄຳວ່າບວກຢູ່ນີ້ເນາະ, ກົດເພີ່ມບ່ອນເລກບວກນີ້ປຶບ. ແລ້ວຖ້າບໍ່ຮູ້ພິມເນາະ ໃຫ້ກັບໄປກັອບປີ້ເອົາເຊີເວີເນາະ, ມັນຈະມີຄຳວ່າເຊີເວີເນາະ, ດຽວຫຍໍ້ເຂົ້າໄປເນາະ, ຈະມີຄຳວ່າເຊີເວີເນາະ, ເຮົາກໍກັອບປີ້ຄຳວ່າເຊີເວີນີ້ໄປ, ກັອບປີ້ໄປວາງໃສ່. ວາງໃສ່ປຶບ ຄັນມັນບໍ່ຂຶ້ນມາເນາະ ເຮົາກະລົບອອກໜ້ອຍໜຶ່ງ ລົບອອກໜ້ອຍໜຶ່ງ. ໂອເຄ ມັນຂຶ້ນມາແລ້ວ ເຮົາກໍມາເລືອກເປັນຕົວນີ້ເລີຍເນາະ. ເລືອກ ຫຼັງຈາກທີ່ເຮົາເລືອກແລ້ວ ເຮົາກໍກັບໄປທີ່ເມວຄືເກົ່າເນາະ ມາກັອບປີ້ເລກແອັກເຄົານີ້ເນາະ ກັອບປີ້ເລກແອັກເຄົານີ້ປຶບ ແລ້ວກໍມາວາງໃສ່ຕົວນີ້ເນາະ ປາບ ເຮົາກໍໄປກັອບປີ້ເອົາລະຫັດຜ່ານບາດນີ້ເນາະ ມັນຈະມີຄຳວ່າພາສເວີດຢູ່ນີ້ ເຮົາກໍມາກັອບປີ້ເອົາລະຫັດຜ່ານນີ້ ກັອບປີ້ ແລ້ວເຮົາກໍມາວາງໃສ່ ມັນວ່າລະຫັດຜ່ານນີ້ເນາະ ວາງໃສ່ປຶບ ວາງໃສ່ແລ້ວເຮົາກໍກົດດອນຢູ່ລຸ່ມນີ້ໄດ້ເລີຍເນາະ ປຶບ ໂອເຄເນາະ ຈະເຫັນວ່າເງິນ 50,000 ທີ່ເຮົາແອັດເມື່ອກີ້ເຂົ້າມາແລ້ວເນາະ. ຫຼັງຈາກທີ່ເງິນ 50,000 ເຂົ້າມາແລ້ວ ໃຫ້ເຮົາກົດບ່ອນນີ້ເນາະ ກົດມາບ່ອນອັນກຣາຟນີ້ເນາະ. ຫຼັງຈາກທີ່ເຮົາກົດກຣາຟແລ້ວ ເຮົາກໍມາກົດບ່ອນວ່າລາຄານີ້ ກົດລາຄາປຶບ ມັນຈະມີຫຼາຍອັນມາຍຸມາຍະເນາະ ທີ່ວ່າຢູ່ໃນນີ້ ເຮົາກໍກົດບິກຢູ່ນີ້ເນາະ ກົດບ່ອນໝາຍບິກນີ້ເນາະ ແລ້ວເຮົາກໍມາເລືອກລົບອອກໃຫ້ໝົດເນາະ ຕົວໃດທີ່ວ່າມັນບໍ່ກ່ຽວຂ້ອງເນາະ ເຮົາເລືອກລົບອອກໃຫ້ໝົດເນາະ ເລືອກແລ້ວກໍລົບອອກ. ຫຼັງຈາກນັ້ນເຮົາກໍພິມຢູ່ຊ່ອງຄົ້ນຫານີ້ ປຶບ ພິມຄຳວ່າໂກເຂົ້າໄປເນາະ ກໍຄືຕົວນີ້ເດີ ພິມມັນຈະຂຶ້ນຄຳວ່າ ໂກ vs US ດອນລານີ້ເນາະ XAUUSD ນີ້ເນາະ ຕົວນີ້ເນາະ ມາເລືອກໝາຍຕິກໃສ່ເນາະ ແລ້ວກໍຍ້ອນກັບເລີຍເນາະ. ຫຼັງຈາກທີ່ເຮົາຍ້ອນກັບປຶບແລ້ວ ເຮົາກໍມາກົດໃສ່ບາດໜຶ່ງເນາະ ມັນຈະຂຶ້ນຄຳວ່າກຣາຟ ເຮົາກໍກົດຄຳວ່າກຣາຟເຂົ້າໄປເນາະ ກໍຈະເຂົ້າໜ້ານີ້ເລີຍ. ຫຼັງຈາກທີ່ມັນເຂົ້າໜ້ານີ້ແລ້ວເນາະ ເຮົາກໍມາປ່ຽນອັນທາມເຟຣມເນາະ ໃຫ້ເປັນ 1 ນາທີເນາະ ເບິ່ງວ່າທາມເຟຣມ 1 ນາທີ. ຫຼັງຈາກນັ້ນເຮົາຈະອອກຊື້ຂາຍແນວໃດເນາະ ເຮົາກໍມາເບິ່ງຢູ່ນີ້ເນາະ ສອງອັນນີ້ ເຮົາມາກົດບາດໜຶ່ງປຶບ ມັນກໍຈະຂຶ້ນມາແລ້ວ ມັນຈະຂຶ້ນນີ້ນະ ບ່ອນຊື້ກັບບ່ອນຂາຍເນາະ. ອັນນີ້ຂ້ອຍຈະຊື້ລອງເບິ່ງເນາະ ຂ້ອຍຈະກົດຊື້ປຶບ ມັນກໍຈະຂຶ້ນຖາມເຮົາວ່າ ເຮົາຢາກກົດຊື້ແບບບໍ່ໄດ້ຕັ້ງອັນນ່າ SL ຫຼືວ່າບໍ່ໄດ້ຕັ້ງ TP ບໍ່ເນາະ ເຮົາກໍກົດຍອມຮັບເລີຍ ຂ້າພະເຈົ້າຍອມຮັບເງື່ອນໄຂ ກໍກົດຍອມຮັບໄປ. ຫຼັງຈາກນັ້ນເຮົາກໍມາກົດຊື້ຂາຍໄດ້ເລີຍເນາະ. ອັນນີ້ຂ້ອຍຊິລອງຊື້ເນາະ ກົດຊື້ເນາະ ກົດຊື້ຫຼືກົດຂາຍໄດ້ເລີຍເນາະ. ແຕ່ວ່າຕອນນີ້ຕະຫຼາດມັນປິດເນາະ 4 ໂມງ 58 ຕະຫຼາດປິດເນາະ ກໍມັນບໍ່ສາມາດຊື້ຂາຍໄດ້ເນາະ. ແຕ່ທຸກຄົນສາມາດຊື້ຂາຍຢູ່ນີ້ໄດ້ເດີ ຢູ່ນີ້. ກໍຖືວ່າບັນຊີເດໂມເຮົາກໍຖືວ່າເສັດສິ້ນແລ້ວເນາະ. ຫຼັງຈາກເຮົາເຮັດບັນຊີເດໂມເຮົາແລ້ວແລ້ວ ເຮົາຈະກັບໄປເປີດບັນຊີຈິງອີກເນາະ ບັດນີ້ເນາະ. ໂອເຄ ກັບໄປເປີດບ່ອນເກົ່ານີ້ແຫຼະເນາະ. ມັນຈະມີບັນຊີເດໂມເນາະ. ຫຼັງຈາກເຮົາໄດ້ບັນຊີເດໂມແລ້ວ ເຮົາຈະມາເປີດບັນຊີຈິງບາດນີ້. ເຮົາກໍມາກົດໃສ່ບາດໜຶ່ງ. ອັນນີ້ຄືບັນຊີຈິງເຮົາເນາະ. ເຮັດຄືເກົ່າກັບແບບເດໂມຫັ້ນເລີຍເນາະ. ເຮົາເຮັດແບບເດໂມຫັ້ນເລີຍເນາະ. ບໍ່ມີຫຍັງຍາກໄປ ບໍ່ມີຫຍັງຕ່າງກັນເລີຍເນາະ. ມັນກະຄືກັບບັນຊີເດໂມຫັ້ນເລີຍເນາະ. ໂອເຄ ສຳລັບຄລິບເປີດບັນຊີເດໂມກະຈະຈົບໄວ້ພຽງເທົ່ານີ້ເນາະ. ຜູ້ໃດທີ່ມີຄຳຖາມຫຍັງຢາກຖາມ ສາມາດຄອມເມັນຖາມໄດ້ເດີເນາະ. ຫຼືຜູ້ໃດທີ່ວ່າຍັງບໍ່ເຂົ້າໃຈຕົວໃດກໍສາມາດຖາມໄດ້ເດີເນາະ. ສຳລັບຄລິບນີ້ກໍຈະຈົບໄວ້ພຽງເທົ່ານີ້ເນາະ. ເຈີກັນຄລິບຕໍ່ໄປເນາະ. ເຮັດ ເປີດບັນຊີຈິງເນາະ, ເປີດບັນຊີຈິງ. ໂອເຄ ຝາກຕິດຕາມ ຝາກກົດໄລກົດແຊໃຫ້ແດ່ເດີເນາະ. ສຳລັບຄລິບນີ້ຂໍຈົບໄວ້ພຽງເທົ່ານີ້. ບາຍບາຍ. ເຈີກັນວິດີໂອໜ້າ.